ເຮັດງານຢູ່ໄທ 1 ເດືອນໄດ້ເງິນເທົ່າໃດ? ມາເບິ່ງກັນເລີຍທຸກຄົນ. ສະບາຍດີເດີ, ເຮົາສອງຄົນເປັນຄົນລາວທີ່ມາເຮັດງານຢູ່ປະເທດໄທ. ມື້ນີ້ພວກເຮົາກໍຊິມາເວົ້າສູ່ຟັງເດີວ່າພາຍໃນເດືອນນີ້ເຮົາໄດ້ເງິນເທົ່າໃດ. ກ່ອນອື່ນເຮົາກໍຈະຂຽນລາຍລະອຽດທຸກໆຢ່າງອອກມາກ່ອນ, ກໍຈະມີລາຍໄດ້, ລາຍຈ່າຍ, ເຫຼືອເກັບ ແລ້ວກະໝາຍເຫດພ້ອມ. ລາຍໄດ້ກໍຈະແມ່ນຄ່າແຮງທີ່ວ່າພວກເຮົາໄປເຮັດວຽກໃນແຕ່ລະມື້. ເດືອນນີ້ເຮົາກໍໄດ້ເຮັດວຽກ 29 ມື້ເດີທຸກຄົນ, ຄິດເປັນເງິນແລ້ວກໍຕົກຢູ່ 29,000. ອັນນີ້ຄືລວມສອງຄົນແລ້ວເດີ. ແລ້ວ ສະບາຍດີພີ່ນ້ອງ, ສະຫວັດດີຄ່ະພີ່ນ້ອງຈ໋າ. ມື້ນີ້ກໍມາພົບພໍ້ກັບຊ່ອງບ່າວດອນສາວຕູປີຄືເກົ່າເດີ. ມາມື້ນີ້ກໍມາພໍ້ກັນຢູ່ໃນເຮືອນຄືເກົ່າເນາະພີ່ນ້ອງເນາະ, ບໍ່ໄດ້ໄປໃສຄືເກົ່າເນາະພີ່ນ້ອງ. ມື້ນີ້ກໍເປັນວັນຈັນເນາະພີ່ນ້ອງເນາະ, ແລ້ວປະມານວັນສຸກຈະພາກັນອອກໄປກ່ຽວເຂົ້າແລ້ວເດີເນາະພີ່ນ້ອງເນາະ, ເປັນລັອດສຸດທ້າຍແລ້ວເນາະພີ່ນ້ອງເນາະ. ຕອນນີ້ພີ່ນ້ອງຢູ່ບ້ານຂອງສະຕຸກນະ ອາກາດກະເຢັນໆເນາະພີ່ນ້ອງເນາະ, ແຕ່ວ່າມື້ນີ້ນະບໍ່ຄ່ອຍໜາວປານໃດເນາະພີ່ນ້ອງ, ອາກາດເຢັນໆ ພໍດີຢູ່ສະບາຍເນາະພີ່ນ້ອງເນາະ. ແຕ່ວ່າມື້ວານນີ້ອາກາດໜາວເລີຍເນາະພີ່ນ້ອງເນາະ, ແຕ່ມື້ນີ້ກະອາກາດພໍຢູ່ເນາະພີ່ນ້ອງ, ກະຕ້ອງຄອຍເບິ່ງກັນໄປເນາະພີ່ນ້ອງເນາະ ວ່າຈະໜາວຫຼືວ່າບໍ່ໜາວເນາະພີ່ນ້ອງເນາະ, ເພາະວ່າບາງມື້ກະອາກາດກະແປປວນເນາະພີ່ນ້ອງເນາະ. ຕອນເຊົ້ານະແດດ, ພໍຕອນທ່ຽງຫຼືຕອນແລງມາກະລົມໜາວມາແບບບໍ່ຮູ້ຕົວເລີຍເນາະພີ່ນ້ອງເນາະ. ກະຕ້ອງຄອຍເບິ່ງກັນໄປພີ່ນ້ອງ, ອາກາດຊ່ວງນີ້ກະແປປວນບ່ອຍໆເນາະພີ່ນ້ອງເນາະ. ມາພີ່ນ້ອງ ມາມື້ນີ້ສະຕຸກກະມີເລື່ອງລາວດີໆເນາະພີ່ນ້ອງເນາະ, ເລື່ອງລາວດີໆ ແລ້ວກະເລື່ອງລາວທີ່ຄວນຈະເອົາແບບຢ່າງເນາະພີ່ນ້ອງເນາະ, ເປັນເລື່ອງຂອງແຮງງານລາວສອງຜົວເມຍ ແຮງງານລາວທີ່ໄປທຳງານຢູ່ທີ່ປະເທດໄທເນາະພີ່ນ້ອງເນາະ, ເຊິ່ງເພິ່ນນະມີວິທີການເກັບເງິນເນາະພີ່ນ້ອງເນາະ, ຄືເງິນອອກມາແຕ່ລະເດືອນ ເພິ່ນຈະມີສະໝຸດຈົດໄວ້ເນາະພີ່ນ້ອງເນາະ ວ່າເດືອນໜຶ່ງນະ ຄ່າໃຊ້ຈ່າຍມີຫຍັງແດ່ເນາະພີ່ນ້ອງເນາະ, ແບ່ງເກັບ ແບ່ງກິນ ແບ່ງໃຊ້ ແລ້ວກະແບ່ງໃຫ້ລູກເນາະພີ່ນ້ອງເນາະ. ມາເບິ່ງກັນວ່າເພິ່ນຈະມີວິທີການຫາເງິນແບບໃດກັນເນາະພີ່ນ້ອງເນາະ, ເຊິ່ງສະຕຸກເຫັນແລ້ວເປັນຕົວຢ່າງທີ່ດີໆໃຫ້ກັບແຮງງານຫຼາຍໆຄົນເລີຍເນາະພີ່ນ້ອງເນາະ. ມາພີ່ນ້ອງ ດຽວເຮົາມາຊົມຄລິບນີ້ໄປນຳກັນເລີຍເນາະພີ່ນ້ອງເນາະ. ເຮັດງານຢູ່ໄທ 1 ເດືອນໄດ້ເງິນເທົ່າໃດ? ມາເບິ່ງກັນເລີຍທຸກຄົນ. ສະບາຍດີເດີ, ເຮົາສອງຄົນເປັນຄົນລາວທີ່ມາເຮັດງານຢູ່ປະເທດໄທ. ມື້ນີ້ພວກເຮົາກໍຊິມາເວົ້າສູ່ຟັງເດີວ່າພາຍໃນເດືອນນີ້ເຮົາໄດ້ເງິນເທົ່າໃດ. ກ່ອນອື່ນເຮົາກໍຈະຂຽນລາຍລະອຽດທຸກໆຢ່າງອອກມາກ່ອນ, ກໍຈະມີລາຍໄດ້, ລາຍຈ່າຍ, ເຫຼືອເກັບ ແລ້ວກະໝາຍເຫດພ້ອມ. ລາຍໄດ້ກໍຈະແມ່ນຄ່າແຮງທີ່ວ່າພວກເຮົາໄປເຮັດວຽກໃນແຕ່ລະມື້. ເດືອນນີ້ເຮົາກໍໄດ້ເຮັດວຽກ 29 ມື້ເດີທຸກຄົນ, ຄິດເປັນເງິນແລ້ວກໍຕົກຢູ່ 29,000. ອັນນີ້ຄືລວມສອງຄົນແລ້ວເດີ. ແລ້ວກໍຈະມີລາຍຈ່າຍພາຍໃນເດືອນທີ່ພວກເຮົາຄິດ ແລະ ຈົດໄວ້ ກໍຈະລວມກັນໄດ້ປະມານ 13,200. ແຕ່ລະເດືອນເຮົາກໍຈະມີລາຍຈ່າຍປະມານນີ້ທຸກເດືອນເລີຍ. ຈາກນັ້ນເຮົາກໍຈະເອົາລາຍໄດ້ໄປລົບໃຫ້ລາຍຈ່າຍ ກໍຈະຕົກເປັນຈຳນວນທີ່ເຮົາໄດ້ພາຍໃນເດືອນນີ້. ເຊິ່ງເຮົາຄິດແລ້ວກໍຈະເຫຼືອເງິນຢູ່ປະມານ 15,400. ແລະ ນີ້ກໍຄືຈຳນວນເງິນທີ່ເຮົາໄດ້ພາຍໃນເດືອນນີ້ເດີ. ຖ້າຄິດແຕ່ລາຍໄດ້ກໍຄືຊິໄດ້ຫຼາຍຢູ່ເນາະ ທຸກຄົນວ່າບໍ່? ແຕ່ພໍເອົາໄປຫັກລົບລາຍຈ່າຍແລ້ວກໍເຫຼືອບໍ່ຫຼາຍດອກທຸກຄົນເອີຍ. ຄັນແມ່ນເດືອນໃດບໍ່ປະຢັດ ຊື້ກິນຟຸມເຟືອຍ ແຮ່ງບໍ່ເຫຼືອຊ້ຳ. ອັນນີ້ພວກເຮົາສອງຄົນປະຢັດກັນແທ້ໆເດີ ຈັ່ງເຫຼືອສ່ຳນີ້. ແລ້ວໝູ່ເພື່ອນທີ່ມາເຮັດງານຄືພວກເຮົາເດ ພາກັນຫາເງິນເດືອນໜຶ່ງໄດ້ເທົ່າໃດ? ຄອມເມັນບອກພວກເຮົາສອງຄົນໄວ້ແດ່ເດີ. ນີ້ພີ່ນ້ອງ ກະຈະເປັນປະມານນີ້ເນາະພີ່ນ້ອງເນາະ, ຄືທາງເອື້ອຍ ແລະ ອ້າຍເພິ່ນນະ ມີວິທີການແບບວ່າ ມີວິທີການແບ່ງສັນປັນສ່ວນເນາະພີ່ນ້ອງເນາະ, ມີວິທີການເກັບເງິນ ໃຊ້ຈ່າຍເງິນເນາະພີ່ນ້ອງ, ເຊິ່ງເພິ່ນນະຈະແບ່ງອອກມາເລີຍເນາະພີ່ນ້ອງເນາະ. ເງິນອອກມາ ມີສະໝຸດອອກມາຕັ້ງເລີຍວ່າ ຈົດໄວ້ວ່າຄ່າໃຊ້ຈ່າຍເທົ່າໃດເນາະພີ່ນ້ອງເນາະ, ໃຫ້ລູກເທົ່າໃດ ຄ່າຫ້ອງເທົ່າໃດ ຄ່າກິນເທົ່າໃດ ທີ່ເຫຼືອຄືເປັນເງິນເກັບເນາະພີ່ນ້ອງເນາະ, ເຊິ່ງເປັນຕົວຢ່າງທີ່ດີໆໃຫ້ກັບຫຼາຍໆຄົນເນາະພີ່ນ້ອງເນາະ. ເຊິ່ງຕອນທີ່ສາວຕຸກທຳງານຢູ່ທີ່ປະເທດໄທກໍຈະເປັນປະມານນີ້ເນາະພີ່ນ້ອງ, ແຕ່ວ່າສາວຕຸກນະບໍ່ໄດ້ມີການຈົດເນາະ, ແຕ່ວ່າສາວຕຸກນະຈະຕັ້ງກົດໃຫ້ກັບຕົວເອງເລີຍວ່າເດືອນນີ້ຈະໃຊ້ເທົ່າໃດເນາະພີ່ນ້ອງເນາະ. ຄືລາຍໄດ້ເດືອນໜຶ່ງຂອງສາວຕຸກນະປະມານ ຖ້າຫາກວ່າຊ່ວງທີ່ມີໂອຫຼາຍໆ ກໍປະມານ 30,000 ເນາະພີ່ນ້ອງເນາະ, ຖ້າຫາກບໍ່ມີໂອກໍປະມານ 20,000 20,000 ກວ່າໆເນາະພີ່ນ້ອງເນາະ, ລວມທັງເດືອນສອງຜົວເມຍເດີເນາະພີ່ນ້ອງເນາະ. ແລ້ວບັດທີນີ້ສາວຕຸກກໍຄືຕັ້ງກົດອອກມາເລີຍວ່າ ໃຊ້ຈ່າຍເດືອນລະ 8,000 ເນາະພີ່ນ້ອງເນາະ, ໃຊ້ຈ່າຍເດືອນລະ 8,000 ໃຫ້ລູກເດືອນລະ 5,000 ເນາະພີ່ນ້ອງ, ແລ້ວກະຄ່າຫ້ອງເດືອນລະ 500 ເນາະພີ່ນ້ອງເນາະ. ແຕ່ວ່າການທີ່ສາວຕຸກໄປທຳງານຢູ່ທີ່ປະເທດໄທ ໂຊກດີຢ່າງໜຶ່ງຄືສາວຕຸກບໍ່ໄດ້ເສຍຄ່າຫ້ອງເນາະພີ່ນ້ອງ, ສາວຕຸກຢູ່ກັບທີ່ເນາະພີ່ນ້ອງເນາະ, ພັກຢູ່ກັບທີ່ ບ່ອນທຳງານກັບບ່ອນອາໄສເປັນບ່ອນດຽວກັນເນາະພີ່ນ້ອງ. ຄືສາວຕຸກເສຍແຄ່ເດືອນລະ 500 ເນາະພີ່ນ້ອງ, ເສຍແຄ່ຄ່ານ້ຳຄ່າໄຟເນາະພີ່ນ້ອງເນາະ, ຄືບໍ່ໄດ້ເສຍຄ່າຫ້ອງ. ແລ້ວກະໂຊກດີອີກຢ່າງໜຶ່ງກໍຄືບໍ່ໄດ້ ມີການເດີນທາງເນາະພີ່ນ້ອງເນາະ ກະຈະຫຼຸດຜ່ອນຄ່າໃຊ້ຈ່າຍຕົງນີ້ໄປເນາະພີ່ນ້ອງ ກະເປັນການໂຊກດີເນາະພີ່ນ້ອງເນາະ. ຄືເດືອນໜຶ່ງສາວຕຸກຕັ້ງງົບໄວ້ເລີຍວ່າ ໃຊ້ເດືອນລະ 8000 ເນາະພີ່ນ້ອງ ຝາກໃຫ້ລູກ ແລ້ວກະຈ່າຍຄ່າຫ້ອງ ແລ້ວກະທີ່ເຫຼືອຄືແບ່ງເກັບເນາະພີ່ນ້ອງເນາະ. ຄືເດືອນໜຶ່ງສາວຕຸກຈະບໍ່ໃຫ້ເກີນເດືອນລະ 9000 ຊະເນາະພີ່ນ້ອງ ເພາະວ່າບາງເດືອນກະມີສິ່ງຂອງທີ່ຈະຢາກໄດ້ເນາະພີ່ນ້ອງເນາະ ກະຈະເລີຍຂຶ້ນມາປະມານເດືອນໜຶ່ງ 1000 ເນາະພີ່ນ້ອງເນາະ ແຕ່ວ່າບໍ່ໃຫ້ເລີຍດຸເນາະພີ່ນ້ອງ ກະຄືຈະເປັນປະມານນີ້ເນາະພີ່ນ້ອງເນາະ. ຖ້າຫາກວ່າເລີຍດຸກະ ເລີຍບ່ອຍໆ ກະເກັບເງິນກະຂ້ອນຂ້າງຍາກເນາະພີ່ນ້ອງເນາະ. ສະຫຼຸບແລ້ວຄືເດືອນໜຶ່ງນະ ສາວຕຸກໃຊ້ເງິນນະບໍ່ເກີນເດືອນລະ 8000 ເນາະພີ່ນ້ອງເນາະ ຫຼືບາງເດືອນກະຈະເກີນມາບ້າງ ເປັນບາງເດືອນເນາະ ປະມານ 1000 ຍາມທີ່ສາວຕຸກຢາກໄດ້ເຂົ້າໄດ້ຂອງ ໄດ້ຂອງໃຊ້ເນາະພີ່ນ້ອງເນາະ. ແລ້ວກະຄືແບບວ່າຫັກລວມໆໄປກະຄືທັງສາວຕຸກກິນ ແລ້ວກະຄ່າໃຊ້ຈ່າຍ ຄືສາວຕຸກກິນ ແລ້ວກະຝາກເມືອໃຫ້ລູກ ສາວຕຸກຝາກເມືອໃຫ້ລູກເດືອນລະ 5000 ເນາະພີ່ນ້ອງເນາະ. ສະຫຼຸບຄືສາວຕຸກໃຊ້ເງິນນະ ລວມທັງກິນສາວຕຸກເອງແດ່ ແລ້ວກະຝາກເມືອໃຫ້ລູກກະເປັນເດືອນໜຶ່ງ 13000 ເນາະພີ່ນ້ອງເນາະ. ແລ້ວກະທີ່ເຫຼືອກະຄືເກັບ ເກັບກະເດືອນໜຶ່ງກະປະມານ 17000 ເນາະພີ່ນ້ອງເນາະ ປະມານນີ້ເນາະພີ່ນ້ອງເນາະ. ຖ້າຫາກວ່າມີໂອ ຖ້າຫາກວ່າບໍ່ມີໂອ ປະມານ 15000 ເນາະພີ່ນ້ອງເນາະ. ຄືແບບວ່າ ທາງເອື້ອຍ ແລະ ອ້າຍເພິ່ນເນີ້ຍເປັນຕົວຢ່າງທີ່ດີໆໃຫ້ກັບແຮງງານຫຼາຍໆຄົນເລີຍທີດຽວເນາະພີ່ນ້ອງເນາະ ເພາະວ່າໄປຫາເງິນຢູ່ທີ່ປະເທດເພິ່ນພີ່ນ້ອງ ເຮົາຕ້ອງໃຊ້ຈ່າຍແບບມີສະຕິເນາະພີ່ນ້ອງເນາະ ຄວນໃຊ້ຈ່າຍໃນສິ່ງທີ່ຈຳເປັນ ເພາະວ່າສາວຕຸກກະສັງເກດເຫັນຄົນລາວຫຼາຍໆຄົນເນາະພີ່ນ້ອງເນາະ ເພາະວ່າບາງຄົນກະຫາເງິນຢູ່ທີ່ບ້ານເຮົາກະຂ້ອນຂ້າງຈະລຳບາກເນາະພີ່ນ້ອງ ຄ່າຂອງແພງ ຄ່າແຮງຖືກເນາະພີ່ນ້ອງເນາະ. ກະພໍໄປຫາເງິນຢູ່ທີ່ປະເທດໄທກະແບບວ່າບາງຄົນກະຈະຕື່ນເງິນເນາະ ເຫັນເງິນຫຼາຍນະພີ່ນ້ອງ ຄືແບບວ່າພໍເຫັນເງິນຫຼາຍ ພໍໄດ້ເງິນຫຼາຍແລ້ວກະຢາກໄດ້ອີ່ຫຍັງກະຊື້ ຢາກກິນອີ່ຫຍັງກະກິນ ຢາກໄປທ່ຽວໃສກະໄປນະພີ່ນ້ອງ ກະຈະເປັນປະມານນີ້ ກະຈະເກັບເງິນຂ້ອນຂ້າງຍາກເນາະພີ່ນ້ອງເນາະ ແລ້ວກະຕັ້ງຕົວກະຂ້ອນຂ້າງຍາກເນາະພີ່ນ້ອງເນາະ. ຄືວ່າລະພີ່ນ້ອງ ການໃຊ້ຊີວິດຂອງແຕ່ລະຄົນກະບໍ່ຄືກັນເນາະພີ່ນ້ອງເນາະ ບາງຄົນກະຄືພໍໄປຫາເງິນຢູ່ທີ່ປະເທດໄທກະຄືຢາກສ້າງເນື້ອສ້າງຕົວເລີຍ ຄືສາວຕຸກນະພີ່ນ້ອງ ສາວຕຸກໄປທຳງານຢູ່ທີ່ປະເທດໄທ ຄືສາວຕຸກກະມີລູກຄອຍຢູ່ຂ້າງຫຼັງເນາະພີ່ນ້ອງເນາະ ກະຄືແບບວ່າໄປກະຄືຕັ້ງເປົ້າໃຫ້ໂຕເອງເລີຍວ່າເຮົາຕ້ອງໄປແລ້ວ ຕັ້ງໃຈເກັບເງິນເກັບຄຳ ພະຍາຍາມກອບໂກຍເອົາໃຫ້ມັນຫຼາຍທີ່ສຸດເນາະພີ່ນ້ອງເນາະ ຊ່ວງທີ່ມີໂອກາດ ຄືຟ້າວຢາກມາຢູ່ນຳລູກນຳເຕົ້າເນາະພີ່ນ້ອງເນາະ. ແລ້ວກະອີກຄົນ ອັນນີ້ຄືກ່ຽວກັບສາວຕຸກເນາະພີ່ນ້ອງເນາະ ແຕ່ວ່າສຳລັບຄົນອື່ນ ຄົນທີ່ເຂົາເຈົ້າແບບວ່າຢູ່ດົນ ກະຄືແບບວ່າຄວາມຄິດຂອງຄົນກະບໍ່ຄືກັນເນາະພີ່ນ້ອງເນາະ. ບາງຄົນກະເຂົາຈະຄິດໃນມຸມມອງທີ່ວ່າຢູ່ບ້ານເຮົາກະຫາເງິນກະຍາກແລ້ວພີ່ນ້ອງ ຫາເງິນກະຍາກແລ້ວ ພໍໄປຢູ່ທີ່ປະເທດໄທ ຄ່າແຮງກະຫຼາຍເນາະພີ່ນ້ອງເນາະ ແລ້ວແບບວ່າຢູ່ບ້ານກະແບບຢູ່ອົດໆຢາກໆເນາະພີ່ນ້ອງເນາະ ຢາກກິນອີ່ຫຍັງກະບໍ່ໄດ້ກິນນະພີ່ນ້ອງ. ພໍໄປທຳງານຢູ່ທີ່ປະເທດໄທ ພໍໄດ້ເງິນຫຼາຍກະຢາກຊື້ກິນໃນສິ່ງທີ່ຢາກ ຢາກໄປໃນສິ່ງທີ່ຢາກໄປເນາະພີ່ນ້ອງເນາະ ຢາກໄປທ່ຽວໃນສະຖານທີ່ທີ່ຢາກໄປ. ພໍເຂົາເຈົ້າແບບວ່າຈັດການກັບຕົວເອງຮຽບຮ້ອຍແລ້ວ ແບບວ່າໄປທ່ຽວໃນບ່ອນທີ່ຢາກໄປນະພີ່ນ້ອງ ພໍແບບວ່າພໍອີ່ມຕົວແລ້ວນະພີ່ນ້ອງ ເຂົາເຈົ້າກະຈະເລີ່ມຈະກັບມາເກັບເງິນເກັບຄຳເພື່ອມາຕັ້ງໂຕຢູ່ທີ່ບ້ານນະພີ່ນ້ອງ ກະຈະເປັນປະມານນີ້ພີ່ນ້ອງເນາະ. ເພາະວ່າຄວາມຄິດຂອງຄົນກະບໍ່ຄືກັນເນາະພີ່ນ້ອງ ແຕ່ວ່າເທົ່າທີ່ສາວຕຸກສັງເກດເບິ່ງ ແລ້ວກະສາວຕຸກໄດ້ຮູ້ທີ່ຜ່ານມາ ກະຄືຄົນລາວທີ່ໄປທຳງານຢູ່ທີ່ປະເທດໄທນະ ຕັ້ງຕົວໄດ້ໝົດທຸກຄົນເນາະພີ່ນ້ອງເນາະ. ຈາກທີ່ບໍ່ມີອີ່ຫຍັງກະໄປຫາເງິນຢູ່ທີ່ປະເທດໄທ ກະສາມາດຕັ້ງຕົວເຈົ້າຂອງໄດ້ຢ່າງດີເລີຍເນາະພີ່ນ້ອງເນາະ. ອັນນີ້ກະເປັນຄວາມຄິດຂອງໃຜຂອງມັນເນາະພີ່ນ້ອງເນາະ ຄວາມຄິດຂອງຄົນເຮົາກະບໍ່ຄືກັນເນາະພີ່ນ້ອງເນາະ. ແຕ່ວ່າສາວຕຸກມາເຫັນຄວາມຄິດຂອງເອື້ອຍ ແລະ ອ້າຍຂອງເພິ່ນນີ້ ເປັນຕົວຢ່າງທີ່ແບບວ່າສຸດຍອດນະພີ່ນ້ອງ ມີການວາງແຜນການໃຊ້ຊີວິດເນາະພີ່ນ້ອງເນາະ ມີການວາງແຜນການໃຊ້ຈ່າຍເງິນ ສິ້ນເດືອນມາມີສະໝຸດຂຶ້ນມາຕັ້ງເລີຍພີ່ນ້ອງວ່າ ແຕ່ລະເດືອນເຮົາຕ້ອງໃຊ້ຈ່າຍແບບໃດ ຝາກໃຫ້ລູກເທົ່າໃດ ເກັບເທົ່າໃດ ຄ່າຫ້ອງເທົ່າໃດ ແລ້ວເຫຼືອເກັບເທົ່າໃດເນາະພີ່ນ້ອງເນາະ. ກະຈະເປັນປະມານນີ້ນະພີ່ນ້ອງ ຄືແບບວ່າທາງເອື້ອຍ ແລະ ອ້າຍເປັນຕົວຢ່າງທີ່ດີໆໃຫ້ກັບແຮງງານລາວຫຼາຍໆຄົນເລີຍເນາະພີ່ນ້ອງເນາະ. ໂອເຄພີ່ນ້ອງ ສຳລັບຄລິບນີ້ສາວຕຸກກະຈະຂໍຈົບລົງເທົ່ານີ້ກ່ອນເດີ. ຝາກໃຫ້ພີ່ນ້ອງຊ່ວຍກົດໄລ ກົດແຊ ກົດຕິດຕາມໃຫ້ຊ່ອງບ່າວດອນສາວຕຸກແດ່ເດີ. ສະບາຍດີ ສະຫວັດດີຄ່ະ.